ໂອເຄທຸກຄົນເນາະ ຕອນນີ້ກໍມາຢູ່ກັບນ້ອງເອມมี่ເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ. ສະບາຍດີ. ມາເຈີກັນຮອບທີເທົ່າໃດແລ້ວນີ້? ທີສອງ ທີສາມແລ້ວແມ່ນບໍ່? ໂດຍ. ຊຶ່ງເປີດຮອບທີແລກກໍຄືເປີດໃຈເນາະ, ຮອບທີສອງກໍມີດອກໄມ້ມາໃຫ້ແມ່ນບໍ່? ໂດຍ. ຮອບທີສາມຊິໄດ້ຫຍັງເດທຸກຄົນບັດນີ້? ໂດຍ ທຸກຄົນນະ ກໍມາມື້ນີ້ກໍບໍ່ໄດ້ມາມືເປົ່າທຸກຄົນເນາະ, ກໍມີຂອງມາຝາກມາຕ້ອນນ້ອງນຳເນາະ. ກໍເປັນໝາກໄມ້ທຸກຄົນ ມື້ນີ້ກໍສີ່ຊະນິດເນາະ, ບໍ່ຄົບຫ້າຊະນິດຊ້ຳ. ນ້ອງຫຼ້າ. ໂດຍ ຂອບໃຈ. ໂດຍ ອາດຈະໜັກແດ່ຈັກໜ້ອຍ ບໍ່ຮູ້ວ່ານ້ອງມັກກິນຫຼືບໍ່ກໍບໍ່ຮູ້ໂຕນີ້. ມັກຢູ່ບໍ່? ມັກ. ມັກຢູ່ເນາະ. ແຕ່ວ່າໝາກໄມ້ນີ້ກໍເປັນຂອງ ຊິວ່າຜູ້ໃຫຍ່ ຫຼືວ່າໜຸ່ມໂສດກໍວ່າໄດ້ເນາະ, ເພິ່ນຊື້ມາຝາກ ເພິ່ນຮັກແພງ ແລະ ເອັນດູນ້ອງຫັ້ນແຫຼະ. ກໍຢາກໃຫ້ນ້ອງນີ້ລອງຂອບບຸນຂອບຄຸນເພິ່ນລອງເບິ່ງດູ ເປັນຢູ່ບໍ່? ອວຍພອນໃຫ້ເພິ່ນ. ໂດຍ ຂອບໃຈເດີ ຂໍໃຫ້ສຸຂະພາບແຂງແຮງ ຢູ່ດີມີແຮງເດີ. ທຸກຄົນເນາະ ຫຼັກໆກໍຄືສຸຂະພາບຮ່າງກາຍຕ້ອງແຂງແຮງມາກ່ອນເນາະ. ໂດຍ ຂອບອົກຂອບໃຈທາງອ້າຍເພິ່ນເນາະ. ໂດຍ ທີ່ໃຫ້ບ່າວແຊດມື້ນີ້ກໍເປັນສະພານໃຫ້ເພິ່ນເນາະ, ຄືເພິ່ນຢູ່ໄກເນາະ ເພິ່ນມາເອງບໍ່ໄດ້. ແຕ່ວ່າໃນຄວາມສ່ວນໂຕເນາະ ອ້າຍເພິ່ນກໍມັກຮັກນ້ອງຫັ້ນແຫຼະເນາະ, ແຕ່ກໍບໍ່ຮູ້ວ່ານ້ອງນີ້ມັກຮັກອ້າຍເພິ່ນຫຼືບໍ່ ເພິ່ນກໍຢາກຮູ້ໃນມື້ນີ້ນະ. ກໍເລີຍຊິຖາມວ່າ ທາງນ້ອງເອມมี่ນີ້ມີແຟນແລ້ວບໍ່? ຍັງບໍ່ມີ. ຍັງບໍ່ມີບໍ່? ໂດຍ. ຕັ້ງແຕ່ເປີດໃຈໄປນີ້ ມີບໍ່ຄົນມາລົມມາຈີບເຮົານີ້? ມີ. ມີຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍ. ສ່ວນມາກຈະເປັນຄົນທາງໃດ? ຄົນໄທ. ເປັນແຕ່ຄົນໄທບໍ່? ໂດຍ. ອາຍຸຫຼາຍບໍ່? ກະຫຼາຍ. ມີຫຼາຍຢູ່ເນາະ. ໂດຍ. ອາຍຸ 50 60 ນີ້ມີບໍ່? ບໍ່ມີ. ບໍ່ມີບໍ່? ໂດຍ. ສ່ວນມາກຈະມີປະມານໃດ? ປະມານ 40 ນີ້ບໍ່? ໂດຍ. ໂອ້ ເປັນຈັ່ງໃດນ້ອງ ຈັ່ງໃດ ມີໃຈໃຫ້ເພິ່ນແລ້ວບໍ່ ຫຼືວ່າຍັງ? ຍັງບໍ່ປານໃດ. ຍັງບໍ່ປານໃດ. ແຕ່ວ່າປັດຈຸບັນນີ້ຄືລົມກັນຢູ່ບໍ່? ລົມ. ລົມຢູ່ເນາະ. ໂດຍ. ມີຄົນຄຸຍ ແຕ່ກໍຍັງບໍ່ເຖິງຂັ້ນວ່າເປັນແຟນແມ່ນບໍ່? ໂດຍ. ຄັນຊິວ່າຍັງໂສດຢູ່ກໍວ່າໄດ້ແມ່ນບໍ່? ຖ້າມີຄົນມັກຮັກ ແລະ ຢາກຈີບນ້ອງອີກນີ້ໄດ້ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ເພາະວ່ານ້ອງນີ້ຍັງບໍ່ທັນຈັ່ງໃດ ຈົມປັກແບບວ່າມີຄູ່ແລ້ວເນາະ ຄົບຫາກັບຄົນນີ້ແລ້ວ ປະມານນີ້ຫັ້ນນະ. ໂດຍ ກໍລອງມາຄຸຍກັນລອງເບິ່ງທຸກຄົນເນາະ, ຊິເປັນໜຸ່ມລາວໜຸ່ມໄທຫຍັງກໍແລ້ວແຕ່ເນາະ, ກໍມາຄຸຍກັບນ້ອງເພິ່ນໄດ້ຄືເກົ່າ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນນ້ອງມື້ນີ້? ໄດ້ກິນເຝີມາ. ກິນເຝີ ກິນເສັ້ນ. ໂດຍ. ຫຸ່ນກໍຊິເລີ່ມຄືເສັ້ນແລ້ວແຫຼະ. ເປັນຄົນຮັກສາຫຸ່ນບໍ່ ຫຼືວ່າແນວໃດ? ບໍ່ໄດ້ຮັກສາ. ຕັ້ງໄດ້ມາສ່ຳນີ້ເອງເນາະ. ໂດຍ. ໃນໃຈນີ້ຢາກໄດ້ອ້ວນກວ່ານີ້ບໍ່? ຢາກສູງກວ່ານີ້ບໍ່ ຫຼືວ່າຢາກຫຸ່ນນ້ອຍກວ່ານີ້ອີກ? ຢາກອ້ວນກວ່ານີ້ ສູງສ່ຳນີ້ກໍໄດ້ແລ້ວ. ສູງນີ້ໂອເຄເນາະ. ໂດຍ. ແຕ່ວ່າຢາກໃຫ້ອ້ວນອີກຈັກໜ້ອຍແມ່ນບໍ່? ໂດຍ. ໂອ້ ເພາະວ່າໜ້າໜາວນີ້ກໍຊິໄດ້ອຸ່ນແດ່ຈັກໜ້ອຍ. ໄປໄດ້ໜາວບໍ່ປີນີ້? ໜາວ. ໜາວແຮງບໍ່? ໂດຍ. ມີແລ້ວຄົນຂ້າງກາຍ? ຍັງບໍ່ມີ. ຍັງບໍ່ມີເນາະ. ໂດຍ. ກໍຄືວ່າເພິ່ນຍັງໂສດຢູ່. ຕັ້ງແຕ່ເປີດໃຈມານີ້ ເຄີຍມີຜູ້ບ່າວໄດ້ມາຫາຢູ່ບໍ່? ບໍ່ມີ. ແບບນັດເຈີຊວນໄປຢູ່ນັ້ນຢູ່ນີ້ນີ້ມີບໍ່? ບໍ່ມີ. ບໍ່ມີຄືກັນເນາະ. ໂດຍ. ໂຕ ທຸກຄົນ ແລ້ວປັດຈຸບັນນີ້ນ້ອງເອມมี่ລົມນີ້ຈັກຄົນຕອນນີ້ນະ? ລົມຢູ່ສອງຄົນ. ສອງຄົນທີ່ວ່າພູດຄຸຍກັນແຕ່ລະມື້ລະມື້ເນາະ. ໂດຍ. ຄົນໄທໝົດບໍ່? ໂດຍ. ສອງຄົນນີ້ມີຄວາມແຕກຕ່າງກັນຢູ່ບໍ່? ບໍ່ມີ. ແຕ່ຄ້າຍຄືກັນເລີຍແມ່ນບໍ່? ໂດຍ. ໂອ້ ຈູ່ໂຈມແນວໃດ ເພິ່ນມາຄຸຍກັບເຮົານີ້ ເພິ່ນແບບຢາກໄດ້ເຮົາໄປເປັນແຟນບໍ່? ໂດຍ. ເພິ່ນເຄີຍຂໍນ້ອງເອມมี่ເປັນແຟນບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍ. ໂດຍ. ອໍ ພ້ອມທີ່ຈະມີແຟນຢູ່ບໍ່? ຍັງບໍ່ພ້ອມ. ຍັງບໍ່ພ້ອມ. ໂດຍ. ຍັງບໍ່ໝັ້ນໃຈ. ໂດຍ. ຖືວ່າຍັງເບິ່ງກັນຢູ່ຕອນນີ້ເນາະ. ໂດຍ. ໂດຍ ເພິ່ນຫຼໍ່ບໍ່? ເຫັນໜ້າຕາເພິ່ນຍັງ? ເຫັນແລ້ວ. ໂອເຄຢູ່ບໍ່ສຳລັບນ້ອງເອມมี่? ໂອເຄ. ສອງຄົນນີ້ ຖ້າວ່າຜູ້ໃດຜູ້ໜຶ່ງມາຂໍນ້ອງເປັນແຟນນີ້ ຄືສາມາດເປັນນຳໄດ້ແມ່ນບໍ່? ໂດຍ. ເພາະວ່າໄດ້ເຫັນໜ້າຕາເພິ່ນແລ້ວເນາະ. ໂດຍ. ລາວມານີ້ກໍໄດ້ໂອ້ລົມກັນແລ້ວເນາະ. ໂດຍ ລົມກັນທາງໃດ? ທາງເຟສ ຫຼືທາງລາຍບໍ່ນ້ອງ? ທາງລາຍ. ທາງລາຍ ເພາະວ່ານ້ອງໃຫ້ແຕ່ລາຍແມ່ນບໍ່? ໂດຍ. ແລ້ວທຸກຄົນເນາະ ຜູ້ບ່າວທາງລາຍ ກໍມີຄົນສົນໃຈນ້ອງນີ້ຫຼາຍພໍສົມຄວນເນາະ. ຕອນແລກໆ ເປີດໃຈແລກໆ ຄົນທັກມາຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍບໍ່? ໂດຍ. ປະມານຈັກຄົນຕອນແລກໆນະ? ສອງຄົນ ສາມຄົນ. ສອງຄົນ ສາມຄົນ. ໂດຍ. ປັດຈຸບັນນີ້ເຫຼືອຢູ່ສອງຄົນເນາະ. ໂດຍ. ຄົນທີ່ແບບງຽບໄປນະ ຄືນ້ອງບໍ່ຄຸຍບໍ່ ຫຼືວ່າເພິ່ນງຽບໄປເອງເພິ່ນ? ເພິ່ນງຽບໄປເອງ. ເພິ່ນງຽບໄປເອງເນາະ. ໂດຍ ເຮົາບໍ່ໄດ້ວ່າປະຕິເສດວ່າບໍ່ຢາກໂອ້ຢາກລົມເນາະ. ໂດຍ. ຫຼືວ່າເພິ່ນອາດຈະເຈີຄົນທີ່ແບບໃຊ່ສຳລັບເພິ່ນກໍມີເນາະ. ເປັນຈັ່ງໃດການໂອ້ການລົມຂອງສອງຄົນນີ້ ຄຳເວົ້າຄຳຈານີ້ອ່ອນໂຍນຢູ່ບໍ່ ຫຼືວ່າແຂງແບບໃດພວກເຮົານີ້? ອ່ອນໂຍນ. ອ່ອນໂຍນເນາະ. ໂດຍ. ຕົງຕາມສະເປັກທີ່ວາງໄວ້ບໍ່ ອາຍຸ? ໂດຍ. ຄືນ້ອງກໍມັກຄົນທີ່ມີອາຍຸກວ່າຢູ່ແລ້ວເນາະ. ໂດຍ. ອາຍຸປະມານ 40 ນີ້ກໍ 40 ກວ່າໆ ນີ້ຖືວ່າໂອເຄເນາະ ສ່ຳນີ້ເນາະ. ໂດຍ ເພິ່ນປັດຈຸບັນນີ້ເພິ່ນຢູ່ໄທບໍ່ ຫຼືເພິ່ນຢູ່ແບບເຮັດງານຢູ່ຕ່າງປະເທດ? ຢູ່ໄທ. ຢູ່ໄທໝົດເລີຍບໍ່? ໂດຍ. ຜູ້ບ່າວລາວບໍ່ມີບໍ່ ເຂົ້າມາໂອ້ລົມກັບນ້ອງ? ບໍ່ມີ. ບໍ່ມີ. ສ່ວນມາກແມ່ນຈະມີແຕ່ຜູ້ບ່າວໄທເນາະ. ໂດຍ. ໂອ້ ໂດຍ ເປັນຈັ່ງໃດເນາະທຸກຄົນ ຄືຮູ້ຈັກກັນມາກັບສອງຄົນນີ້ ຈຳໄດ້ຢູ່ບໍ່ ຕັ້ງແຕ່ມື້ໃດ? ຈຳບໍ່ໄດ້. ຈຳບໍ່ໄດ້. ໂດຍ. ໂດຍ ແຕ່ວ່າຄຸຍກັນທຸກມື້ບໍ່? ໂດຍ. ແລ້ວເພິ່ນໄດ້ບອກບໍ່ ເລື່ອງການເຮັດວຽກໜ້າທີ່ການງານເພິ່ນ? ບອກ. ບອກຢູ່ເນາະ ນ້ອງໂອເຄຢູ່ບໍ່? ໂອເຄ. ມັກຢູ່ບໍ່? ໂອເຄ. ໂດຍ ຫຼາຍໆຄົນເນາະ ກໍບໍ່ແມ່ນວ່າເພິ່ນຈະບອກແຕ່ສາວໂສດ ສ່ວນຫຼາຍເພິ່ນກໍບອກທາງຢູທູບນຳວ່າ ອ້າຍອາຍຸເທົ່ານີ້ ຊື່ແນວນີ້ເນາະ ເຮັດງານກ່ຽວກັບນັ້ນກັບນີ້ ເພິ່ນບອກມາໝົດເນາະ ເພື່ອຫຍັງ ເພື່ອວ່າໃຫ້ທາງເຮົານີ້ມາແນະນຳໃຫ້ ວ່າສາວໂສດນີ້ສົນໃຈບໍ່ ໂອເຄບໍ່ ປະມານນີ້ ແຕ່ຄືນ້ອງນີ້ກໍຮູ້ແລ້ວເນາະ. ໂດຍ. ກໍໂອເຄຢູ່ເນາະ ເພິ່ນເຄີຍສ້າງຄອບຄົວມາແລ້ວບໍ່? ເຄີຍແລ້ວ. ເຄີຍແລ້ວເນາະ. ໂດຍ. ສະແດງວ່າເພິ່ນນີ້ໜ້າຈະເປັນພໍ່ຮ້າງເນາະ. ໂອ້ ນ້ອງເອมี่ບໍ່ຕິດຂັດຫຍັງແມ່ນບໍ່? ໂດຍ. ກໍຄືຮັບໄດ້ເນາະ. ໂດຍ. ຕາມທີ່ນ້ອງໄດ້ກ່າວກ່ອນມື້ເປີດໃຈເນາະ. ໂດຍ ເປັນໃດມື້ນີ້ໄດ້ລົມກັນແລ້ວບໍ່ມື້ນີ້? ໄດ້ລົມ. ແຕ່ນ້ອງຮູ້ບໍ່ ຄົນທີ່ຊື້ໝາກໄມ້ໃຫ້ໃນມື້ນີ້ນີ້ ເພິ່ນໄດ້ບອກນ້ອງຢູ່ບໍ່? ບໍ່ໄດ້ບອກ. ບໍ່ໄດ້ບອກບໍ? ໂດຍ. ເຄີຍລົມກັບໜຸ່ມຢູ່ອາເມລິກາບໍ່? ເຄີຍ. ເຄີຍຢູ່. ປັດຈຸບັນນີ້ຄືບໍ່ໄດ້ລົມແລ້ວແມ່ນບໍ່? ຍັງລົມຢູ່ພຸ້ນນະ. ລົມຢູ່ບໍ? ໂດຍ. ຜູ້ທີ່ຢູ່ອາເມລິກາເພິ່ນ ຄົນທີ່ມີອາຍຸແດ່ຈັກໜ່ອຍ. ຄົນດຽວກັນເນາະ ທີ່ເອົາໝາກໄມ້ໃຫ້ມື້ນີ້ກັບມື້ເອົາສໍດອກໄມ້ໃຫ້ມື້ນະ. ເພິ່ນວ່ານ້ອງເອมี่ນີ້ບໍ່ຄ່ອຍຕອບແຊັດ ບໍ່ຄ່ອຍລົມບໍ ຫຼືວ່າແນວໃດ? ເພິ່ນສົງໄສວ່ານ້ອງເອมี่ມີແຟນແລ້ວບໍ ປະມານນີ້ຫັ້ນນະ. ເພິ່ນເລີຍໃຫ້ມາຖາມໃຫ້ ຄືຍັງບໍ່ທັນມີແມ່ນບໍ່? ໂດຍ. ຢາກຖາມສັກໜ້ອຍໜຶ່ງ ຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເນາະ. ຖ້າເກີດວ່າອ້າຍຜູ້ນີ້ເພິ່ນຢາກຂໍນ້ອງເປັນແຟນຈັ່ງຊີ້ນະ ນ້ອງຊິວ່າແນວໃດ? ນ້ອງຊິວ່າແນວໃດ? ນ້ອງຍັງບໍ່ພ້ອມ. ນ້ອງຍັງບໍ່ພ້ອມ. ໂດຍ. ພໍບອກຄ່າວໆໄດ້ບໍ່ວ່າ ກ່ອນທີ່ນ້ອງແບບຊິຕັດສິນໃຈຄົບຫາກັນນີ້ ຕ້ອງໃຫ້ເພິ່ນເຮັດຫຍັງໃຫ້ເຫັນບໍ່ ຫຼືວ່າເພິ່ນຕ້ອງເຮັດຫຍັງໃຫ້ເຮົາບໍ່ ປະມານນີ້ຫັ້ນນະ ມີບໍ່? ບໍ່ມີ. ມີແຕ່ວ່າເບິ່ງໃນການຄຸຍແມ່ນບໍ່? ໂດຍ. ໂດຍ ກໍມີແຕ່ວ່າເນັ້ນໃນການຄຸຍເນາະ. ໂດຍ. ວ່າໃນແຕ່ລະມື້ນີ້ມັນຊິມີການປ່ຽນແປງບໍ່ເນາະ. ຮູ້ກັນມື້ທຳອິດຮັບຮອງວ່າດີແນ່ນອນເນາະ ແຕ່ພໍມາສັກພັກເດືອນສອງເດືອນນີ້ຊິຄືເກົ່າບໍ່ເນາະ ນ້ອງຫຼ້າເນາະ. ກໍຄຸຍກັນໄປເລື້ອຍໆເນາະ ນ້ອງເນາະ. ໂດຍ. ຄຸຍໄປເລື້ອຍຈົນວ່າເຮົາແບບໂອເຄແລ້ວກັບຜູ້ຊາຍຄົນນີ້ເນາະ ຢາກຄົບຫາກັບເພິ່ນ ຢາກຈິງໃຈກັບເພິ່ນ ກໍຄ່ອຍຕັດສິນໃຈເນາະ. ໂດຍ ແລ້ວມື້ນີ້ວາງແຜນຊິໄປທາງໃດບໍ່ມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ງານບຸນງານຫຍັງນີ້ກໍບໍ່ໄປບໍ່? ບໍ່ໄດ້ໄປ. ປົກກະຕິໄປຢູ່ບໍ່? ໄປ. ໄປຢູ່. ໂດຍ. ປີນີ້ຄິດວ່າຊິໄປຢູ່ບໍ່ປີນີ້? ຄືຊິບໍ່ໄດ້ໄປດອກ. ເປັນຫຍັງຄືວ່າຊິບໍ່ໄດ້ໄປ? ຊິໄປເຮັດວຽກແລ້ວ. ເອົ້າ ເວົ້າໄປແລ້ວບັດ ເຮັດວຽກໃສນ້ອງ? ຢູ່ສະຫວັນ. ຢູ່ສະຫວັນ. ຊິໄປມື້ໃດ? ມື້ອື່ນ. ໂອ້ ໄປເຮັດງານຫຍັງນະ? ໂຮງງານຕັດຫຍິບ. ໂຮງງານຕັດຫຍິບ. ໂອ້ ກໍເຫັນຫຼາຍຄົນເນາະ ໄປເຮັດງານຢູ່ງານຕັດຫຍິບ ເງິນເດືອນສູງບໍ່? ເພິ່ນບອກວ່າ 4 ລ້ານນີ້ລະ. ສະຕາດ 4 ລ້ານບໍ່? ໂດຍ ຫຼືວ່າເລີ່ມຕົ້ນ 4 ລ້ານແມ່ນບໍ່? ໂອ້ ເຄີຍໄປເຮັດຈັກເທື່ອລະ? ຍັງບໍ່ເຄີຍ. ໝູ່ເຄີຍໄປເຮັດບໍ່ໝູ່? ເຄີຍ. ເປັນຈັ່ງໃດ ເພິ່ນວ່າການເຮັດງານໂອເຄບໍ່? ໂອເຄ. ງານຕັດຫຍິບນີ້ໄດ້ຢືນບໍ່ ຫຼືວ່າແນວໃດ? ຕ້ອງແບບວ່າຫຍິບເຄື່ອງນີ້ບໍ່? ໂດຍ. ໂອ້ ກໍຄືຊິໄດ້ນັ່ງແດ່ ຢືນແດ່ ປະມານນີ້ແຫຼະເນາະ. ໂດຍ. ຄືນ້ອງນີ້ຊິໄປເລີ່ມຕົ້ນມື້ອື່ນນີ້ແມ່ນບໍ່? ໂດຍ. ກະວ່າຕົວເອງຊິເຮັດໄດ້ຢູ່ບໍ່? ເຮັດໄດ້. ໝັ້ນໃຈຕົວເອງເນາະ? ໂດຍ. ໃຈມັກຢູ່ເນາະ? ໂດຍ ໂດຍ ໄປເຮັດງານຕັດຫຍິບເດືອນປະມານໜຶ່ງ 4 ລ້ານ ໄປຈັ່ງໃດມາຈັ່ງໃດນ້ອງ? ມີລົດຮັບສົ່ງ. ໂອ້ ຄືຕອນເຊົ້າເພິ່ນມາຮັບເຮົາຢູ່ເຮືອນ? ໂດຍ. ໂອ້ ຕອນແລງເພິ່ນກໍມາສົ່ງເຮົາແມ່ນບໍ່? ໂດຍ. ງານແບບນີ້ມີໂອທີບໍ່? ບໍ່ຮູ້. ຢ້ານວ່າໝູ່ບອກໝູ່ແນະນຳ ຍັງບໍ່ທັນຮູ້ເນາະ? ໂດຍ. ເຮົາໄປເຮັດງານແບບຊີ້ນີ້ ກໍຊິມີເວລາລົມຜູ້ບ່າວຢູ່ບໍ່? ບໍ່ຮູ້ເດ້. ຍັງບໍ່ໝັ້ນໃຈເນາະ? ໂດຍ. ບໍ່ຮູ້ ບໍ່ໄປເຮັດງານນີ້ ມັນຊິມີເວລາພັກໃຫ້ເຮົາຈັກນາທີ ຈັກຊົ່ວໂມງເນາະ? ບອກຜູ້ບ່າວແລ້ວ? ບອກແລ້ວ. ບອກແລ້ວເນາະ ຢ້ານວ່າ ເອົ້າ ນ້ອງເອมี่ຄືແປກ ຄືງຽບໄປບາດດຽວຫວາ ດົນໆມາຕອບເທື່ອ ເພິ່ນມີຜູ້ບ່າວບໍ່? ຜູ້ບ່າວໄດ້ແລ້ວແຕ່ເພິ່ນຊິຄິດເດ້ເນາະ ເພິ່ນໂອເຄຢູ່ບໍ່? ໂອເຄ. ເພິ່ນກໍໃຫ້ໄປເນາະ? ໂດຍ. ຢ້ານວ່າ ໂອ້ຍ ນ້ອງບໍ່ຕ້ອງໄປດອກ ດຽວອ້າຍຊິດູແລເອງ ຈັ່ງຊັ້ນຈັ່ງຊີ້ ມີບໍ່ແບບນີ້? ບໍ່ມີ. ບໍ່ມີ. ຖ້າເກີດວ່າມີແບບ ຄືເພິ່ນຮູ້ວ່ານ້ອງຊິໄປເຮັດງານເນາະ ແຕ່ວ່າເວລາລົມນີ້ມັນໜ້ອຍລົງເນາະ ອາດຈະບໍ່ໄດ້ຄ່ອຍຄຸຍກັນນີ້ນະ ແລ້ວເພິ່ນຮັບແບບວ່າ ນ້ອງບໍ່ຕ້ອງໄປເຮັດງານດອກ ດຽວອ້າຍດູແລໃຫ້ເນາະ ຄືເງິນເດືອນນ້ອງເດືອນລະ 4 ລ້ານ ອ້າຍຈັດການໃຫ້ ແຕ່ວ່ານ້ອງນີ້ຕ້ອງເປັນແຟນກັບອ້າຍ ນ້ອງຊິວ່າແນວໃດ? ເອົ້າ ຖ້າມີແບບນີ້. ບໍ່ຮູ້ເລີຍ. ຕັດສິນໃຈບໍ່ຖືກ. ໂດຍ. ເພາະວ່າຍັງບໍ່ເຄີຍຈັກເທື່ອແມ່ນບໍ່? ໂດຍ. ໂດຍ ໂດຍ ອ່ະ ກໍຖາມເຜື່ອໄວ້ເນາະ ເພາະວ່າບາງຄົນສ່ວນຫຼາຍເນາະ ຕາມທີ່ທາງບ່າວເຮັດໄປຖ່າຍຄລິບມາ ບາງຄົນນີ້ຜູ້ສາວຊິໄປເຮັດງານ ແຕ່ວ່າເວລາຄຸຍກັບມັນໜ້ອຍ ເພິ່ນກໍຊິຕັດສິນໃຈຮັບດູແລແລ້ວນະ ເດືອນໜຶ່ງເດືອນເທົ່າໃດຄ່າໂຮງງານ ຄືນ້ອງເດືອນລະ 4 ລ້ານ ເພິ່ນກໍຈັດການໃຫ້ເດືອນລະ 4 ລ້ານ ແລ້ວກໍເພື່ອຫຍັງ? ເພື່ອວ່າຊິໄດ້ມີເວລາໂອ້ລົມກັນຫັ້ນນະ. ຖ້າມີນີ້ ລອງຄິດເບິ່ງເນາະ ຖ້າວ່າມີທຸກຄົນ ບາງທີເພິ່ນ ໂອ້ ໄປໂຮງງານຜູ້ບ່າວຫຼາຍ ຜູ້ບ່າວຊິຈີບຜູ້ສາວບໍ່ ຜູ້ວ່າກໍມີເດ້. ເພິ່ນຫວງຢູ່ບໍ່ໃນການຄຸຍກັບນ້ອງສອງຄົນນີ້? ຍັງບໍ່ຮູ້ນຳເພິ່ນ. ເພິ່ນຍັງບໍ່ມີອາການຫວງແມ່ນບໍ່? ໂດຍ. ໂອ້ ແຕ່ວ່າໄປນັ້ນໄປນີ້ນ້ອງກໍໄດ້ບອກເພິ່ນຢູ່ບໍ່? ບອກ. ເພິ່ນກໍບໍ່ໄດ້ຫ້າມເນາະ? ໂດຍ. ອ່ະ ກໍສະຫຼຸບແລ້ວ ປັດຈຸບັນນີ້ກໍຍັງເບິ່ງໃຈກັນຢູ່ຄືສອງຄົນເນາະ? ໂດຍ. ເປັນໜຸ່ມໄທໝົດສອງ. ໂດຍ. ໂດຍ ໂດຍ ອ່ະ ແຕ່ຖ້າວ່າມີຜູ້ໃດແບບຢາກທຳຄວາມຮູ້ຈັກອີກ ກໍສາມາດທັກທາຍເຂົ້າມາໄດ້ຄືເກົ່າເນາະ? ໂດຍ. ໂດຍ ໂດຍ ເອົາ ໂອເຄທຸກຄົນເນາະ ທາງບ່າວແສນມາໃນມື້ນີ້ກໍມາເປັນສະພານ ຈັ່ງໃດ ສະພານຮັກແຫຼະເນາະ ຫຼືວ່າສະພານໃຫ້ໜຸ່ມໂສດຫັ້ນແຫຼະເນາະ ກໍມາມື້ນີ້ກໍເປັນສະພານໃຫ້ທາງອ້າຍເພິ່ນນຳ ເພາະວ່າອ້າຍເພິ່ນກໍຢາກຮູ້ເລື່ອງລາວນ້ອງເອມมี่ຫັ້ນແຫຼະ ວ່າປັດຈຸບັນນ້ອງເອມมี่ເພິ່ນມີແຟນແລ້ວບໍ່ ຊີ້ຫັ້ນນະ ເພິ່ນກໍຢາກຮູ້ ແຕ່ຄືນ້ອງເອມมี่ກໍຕອບມາຢ່າງຊັດເຈນວ່າຍັງບໍ່ທັນມີເນາະ ແຕ່ວ່າມີຄົນຄຸຍທຸກຄົນເນາະ ກໍເປັນເລື່ອງປົກກະຕິຂອງຊາວໂສດເດີທຸກຄົນເດີ. ຢ່າເຂົ້າໃຈຜິດວ່າ ເປັນຫຍັງຄືຫຼາຍໃຈ ເປັນຫຍັງຄືລົມຫຼາຍຄົນ ອັນນີ້ຄືມັນເປັນສິດຂອງຊາວໂສດເນາະ ເພາະວ່າການເຮົາເປີດໃຈແນ່ນອນເນາະ ຄົນທີ່ເຂົ້າມາລົມກັບເຮົານີ້ບໍ່ຕ່ຳກວ່າຫ້າ ບາງຄົນກໍເປັນ 10 ກໍມີ ແຕ່ສຸດທ້າຍມາກໍຊິເຫຼືອຢູ່ແຄ່ຄົນດຽວເນາະ ເພາະວ່າຄົນດຽວທີ່ເຮົາຊິຄົບຫາ ຫຼືວ່າເປັນແຟນໄດ້ເນາະ. ກໍນ້ອງເອມมี่ເພິ່ນກໍວ່າຊັດເຈນທຸກຄົນເນາະ ເບິ່ງໃຈກັນຢູ່ສອງຄົນ ຍັງບໍ່ທັນເປັນແຟນກັນ ບໍ່ແນ່ບໍ່ນອນວ່າສອງຄົນນີ້ຊິໄດ້ເປັນແຟນກັນຫຼືບໍ່ ເພາະວ່າຕ້ອງເບິ່ງໃນການຄຸຍ ແລະ ການກະທຳຫັ້ນແຫຼະທຸກຄົນເນາະ. ໂອເຄ ທາງບ່າວແສນມາໃນມື້ນີ້ກໍຖືວ່າເປັນສະພານໃຫ້ເປັນທີ່ຮຽບຮ້ອຍເນາະ ຫຼາຍໆຄົນກໍຄືຊິຮູ້ໃນມື້ນີ້ແຫຼະເນາະ. ກໍຊິໄດ້ຂໍຕົວກັບກ່ອນນ້ອງຫຼ້າບັດນີ້ເດີ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ.